ດ້ເສັ້ນໜຶ່ງຊື່ໆ ໄປຫຼິ້ນສົງການ ເກີບກະຂາດ. ເກີບກະຂາດ. ແມ່ນ ໄດ້ເສັ້ນໜຶ່ງ ຢືມເງິນລະໜ້ອຍເດ້. ຢືມເງິນອານ້ອຍອີກ. ໂດຍ ເກີບຂາດ ຢືມເງິນປ້າ. ເອົ້າ ຈ້ະ ປ້າ ລຸງໜວດໃຫ້ຢືມ ມາໃສ່ ເນາະ. ເອົາ ນີ້ກະຄືຈຳນວນເງິນທີ່ວ່າທາງພໍ່ເພິ່ນ ໂດຍ ຝາກມາສົດມາຊ່ອຍ ເຫັນວ່າທາງຫ້ອງນ້ຳເພິ່ນວ່າກະຄືຈັ່ງເພິ່ນກະເບິ່ງແລ້ວເນາະວ່າ ໂອ້ ກະຍັງຢູ່ ຍັງບໍ່ມີໃຜເຂົ້າມາເນາະ ເພິ່ນກະເລີຍໃຫ້ລຸງໜວດ ຝາກມາໃຫ້ເປັນລຸງໜວດເປັນສະພານບຸນໃຫ້. ໂດຍ ກະມີຢ່າງກະຄືເກົ່າ ທາງພໍ່ອຸດົມ ໂດຍ ນ້ອງນ້ຳຮູ້ດີເນາະ. ໂດຍ ກະມີແຕ່ໃຫ້ເຈົ້າເດີ ອວຍພອນ ໂດຍ ອວຍໄຊໃຫ້ທາງພໍ່ເພິ່ນ. ໂດຍ ພໍ່ເພິ່ນນັ່ງເບິ່ງແລ້ວຍິ້ມເປີຍເປີຍຢູ່ເດ້ຫະ. ຂອບໃຈທາງພໍ່ພອນເພິ່ນ ພໍ່ອຸດົມ. ໂອ້ ຂອບໃຈທາງພໍ່ອຸດົມເດີ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຄູ່ສູ່ຄົນ ຊິເປັນທາງຝັ່ງໄທຝັ່ງລາວ ຕ່າງປະເທດ ທາງເມືອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະ. ເອົາເນາະ ມື້ນີ້ກະໄດ້ມາພົບມາພໍ້ກັບລຸງໜວດ ຍາມຄ່ອຍຄ່ຳລົງແລງແດ່ເນາະພີ່ນ້ອງເນາະ. ກະມາ ບໍ່ໄດ້ພໍ້ກັບລຸງໜວດ ຖືວ່າຫຼາຍມື້ເດ້ພີ່ນ້ອງເນາະ. ລຸງໜວດກະລົງຄລິບກະປະມານ 3 ເຖິງ 4 ມື້ໄດ້ເນາະພີ່ນ້ອງເນາະ. ຫຼາຍມື້ຫຼາຍເວັນເຕີບພີ່ນ້ອງເອີຍເນາະ. ກະຄິດຮອດຄິດເຖິງພໍ່ແມ່ພີ່ນ້ອງ FC ຢູ່ພີ່ນ້ອງເອີຍເນາະ ວ່າເພິ່ນເປັນຈັ່ງໃດເດ້ເນາະ. ຫຼັງຈາກທີ່ວ່າສົງການປີໃໝ່ກະຜ່ານພົ້ນໄປດ້ວຍດີເນາະພີ່ນ້ອງ. ກະຈັກ ເອີ້ນວ່າຈັ່ງໃດ ຜູ້ເຮັດວຽກເຮັດງານກະເຂົ້າການເຂົ້າງານເບິດແລ້ວບໍ່ເນາະ ຫຼືວ່າຍັງທັນໄດ້ຊ່ວງຈາກການເມື່ອຍລ້າ ຫາຫຼິ້ນຫາທ່ຽວນ້ຳເນາະພີ່ນ້ອງ. ກະມື້ນີ້ມາຢູ່ທາງເຮືອນຂອງນ້ອງນ້ຳເພິ່ນເນາະພີ່ນ້ອງ. ມື້ນີ້ຄືເກົ່າພີ່ນ້ອງເອີຍ ກະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້ລຸ້ນເນາະ. ແລ້ວກະມີ ເອີ້ນວ່າຈັ່ງໃດ ເວົ້າໜ້ອຍ ແຕ່ຕ່ອຍເລີຍພີ່ນ້ອງ. ເຂົ້າສັງວຽນກັນແມ່ນຕ່ອຍເລີຍ ລຸງໜວດ ຮອດປຶບ ຕ່ອຍປັບ. ລຸງໜວດມີຂ່າວດີເນາະພີ່ນ້ອງ ມາແຈ້ງໃຫ້ຮູ້ໃຫ້ຊາບ ເລື່ອງຫ້ອງນ້ຳພີ່ນ້ອງເອີຍ ເລື່ອງຄ່າສ້າງຫ້ອງນ້ຳ ບ້ານນ້ອງນ້ຳເນາະ. ລຸງໜວດມີງົບເຂົ້າມາສົມທົບທາງບ່າວຊຽງອີກເນາະ. ແຕ່ວ່າທາງບ່າວຊຽງເພິ່ນເປັນພວກທີ່ຊື້ມາແລ້ວ ມີບລັອກ ມີເສົາ ມີທໍ່ ແລ້ວກະບານເນາະພີ່ນ້ອງ. ແຕ່ວ່າທີ່ນີ້ແຫຼະ ຍັງຂາດເຫຼືອໂຕສ່ວນທີ່ວ່າໄມ້ໜ້າ 5 ຄູນ 10 ແລ້ວກະອະນຸຊິງເນາະພີ່ນ້ອງ ຄ່າຊ່າງເນາະພີ່ນ້ອງ. ແລ້ວທີ່ນີ້ລຸງໜວດກະມີງົບເຂົ້າມາເປັນຄ່າຊ່າງກັບຄ່າໄມ້ອະນຸຊິງ ແລ້ວກະຄ່າຊ່າງເນາະ ສາມຢ່າງພີ່ນ້ອງ. ຈຳນວນເງິນ ເປັນເງິນບາດເນາະພີ່ນ້ອງ. ທາງພໍ່ເພິ່ນນັ້ນກະມາ ເອົາ ຢູ່ໃສເນາະ ບາດ ຢ່າລະບໍ່ ເປັນເງິນບາດນະ ຈຳນວນ 15,000 ພີ່ນ້ອງ. ແຕ່ທີ່ນີ້ເປັນເງິນ ແລກມາເປັນເງິນ ເພິ່ນແລກມາເປັນເງິນກີບເນາະ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9 ແສນ ເທົ່າໃດ ເປັນເງິນກີບ ຈຳນວນ 9 ລ້ານ ພີ່ນ້ອງ ຂໍອະໄພ 9 ລ້ານ. ເອົາໄມ້ ເອົາກ້ອງລຸງໜວດ ເປັນຈຳນວນກີບເປັນ 9 ລ້ານກັບ 355,000 ກີບພີ່ນ້ອງເນາະ. ແລກເປັນເງິນກີບພີ່ນ້ອງ ທາງຮ້ານເພິ່ນແລກມາໃຫ້ເນາະພີ່ນ້ອງ. ເປັນເງິນບາດນະ 15,000 ເນາະ. ທີ່ວ່າກ່ອນອື່ນກໍຂໍຂອບບຸນຂອບຄຸນທາງພໍ່ອຸດົມອີກເທື່ອໜຶ່ງເນາະ ທີ່ວ່າເພິ່ນກໍໄດ້ໄວ້ວາງໃຈ ໃຫ້ລຸງໜວດ ເຂົ້າມາ ຝາກເງິນມາໃຫ້ລຸງໜວດເປັນສະພານບຸນ ໃຫ້ເປັນຄ່າຊ່າງ ຄ່າແຜ່ນຮູຊິງ ກັບຄ່າໄມ້ ສາມຢ່າງເນາະພີ່ນ້ອງ. ໃຫ້ໄມ້ກັນສັ່ນລຸງໜວດເປັນອີກແລ້ວ. ອ້າວ ໄມ້ກັນສັ່ນມີບັນຫາບໍ່ບາດນີ້? ເອົາເນາະ ເອົາໃໝ່ພີ່ນ້ອງ ກະທາງພໍ່ອຸດົມຄືເກົ່າເນາະພີ່ນ້ອງເນາະ ກະທີ່ເພິ່ນໄວ້ວາງໃຈໃຫ້ກັບລຸງໜວດ ຝາກເງິນມາໃຫ້ລຸງໜວດມາຊົດມາຊ່ອຍທາງຄອບຄົວຂອງນ້ອງນ້ຳ ໄວ້ໃຈໃຫ້ລຸງໜວດມາເປັນສະພານບຸນເພິ່ນອີກເທື່ອເນາະ. ກ່ອນໜ້ານັ້ນເພິ່ນກະໃຫ້ລຸງໜວດເປັນສະພານບຸນເລື່ອງແນວຢູ່ແນວກິນເນາະພີ່ນ້ອງ. ບາດນີ້ເພິ່ນກະຢາກຊົດຢາກຊ່ອຍເລື່ອງຫ້ອງນ້ຳ ນ້ອງນ້ຳເນາະ ໃຫ້ແລ້ວໃຫ້ທົ່ວເພິ່ນວ່າເນາະ. ເພາະວ່າມັນກະ ທາງເພິ່ນກະເບິ່ງວ່າ ຄືຍັງບໍ່ເຫັນໃຜ ທັງຜູ້ໃຫຍ່ທັງໃດເຂົ້າມາເພິ່ນວ່າເນາະ. ເພິ່ນກະເລີຍວ່າ ໃຫ້ລຸງໜວດມາເປັນສະພານບຸນໃຫ້ເພິ່ນ ແລ້ວກໍຂໍຂອບຄຸນຂອບຄຸນທາງພໍ່ອຸດົມອີກເທື່ອເດີເນາະ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ໃຫ້ລ່ຳລວຍເງິນທອງ ໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານໂດນນານໆເນາະ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມປາດຖະໜາໃນໜ້າທີ່ການງານ ທີ່ຂຶ້ນເໜືອລົງໃຕ້ ກໍໃຫ້ຕະຫຼອດປອດໄພເດີພໍ່ເດີເນາະ. ສາທຸເນາະ. ຖ້າວ່າລູກພໍ່ຜິດພາດປະການໃດ ຂໍໂທດຂໍອະໄພນຳພໍ່ເນາະ. ເວົ້າຍັງເກັ່ງພີ່ນ້ອງເອີຍເນາະ. ກະເນາະ ກະ ແຕ່ວ່າຕອນນີ້ບໍ່ຮູ້ວ່າເພິ່ນເຮັດຫຍັງພີ່ນ້ອງເນາະ. ທາງນ້ອງນ້ຳກະ ກັບອັນ ໄຟເພິ່ນຍັງບໍ່ເຫັນມາເລີຍພີ່ນ້ອງເອີຍເນາະ. ໄຟທາງເຮືອນນ້ອງນ້ຳນີ້ກໍໄດ້ ມັນຄືຊິແມ່ນບໍ່ທັນໄດ້ ເອົາເກັບຂຶ້ນກ່ອນພີ່ນ້ອງ. ຍັງບໍ່ເຫັນເຂົ້າພີ່ນ້ອງເອີຍເນາະ. ຍັງບໍ່ເຫັນຟືນໄຟ ຄືຍັງຫຼາຍມື້ເດ້ເນາະ. ມັນກະແຕ່ເກົ່າຄືວ່າບໍ່ໄດ້ເຫິງເນາະ. ເອົ້າ ແນວໃດກະດຽວໄປເບິ່ງໄປຊົມກັນເດີເນາະພີ່ນ້ອງເນາະ ວ່າເປັນຈັ່ງໃດເນາະ. ກໍຍັງບໍ່ເຫັນພີ່ນ້ອງເນາະ ຍັງບໍ່ໄດ້ເຂົ້າ. ອັບເດດໃຫ້ເບິ່ງຫຼັງຈາກການໜ້ອຍ. ໂອ້ຍ ຝົນຕົກບໍ່ນີ້ເນາະ. ໂອ້ ພີ່ນ້ອງເອີຍ ເຮືອນມັນປຽກຈັ່ງນີ້ເນາະ. ແຕ່ເຮືອນປຽກເຮືອນຮົ່ວບໍ່? ຄືຊິບໍ່ຮົ່ວເນາະ ເຮືອນນ້ອງນ້ຳ ພີ່ນ້ອງເອີຍເນາະ. ແຕ່ວ່າຝົນຕົກໃໝ່ໆເລີຍນີ້ ພີ່ນ້ອງເອີຍ. ເນາະ ຫີນບລັອກເພິ່ນເນາະ ພີ່ນ້ອງ ກໍມີເປັນທີ່ຮຽບຮ້ອຍແລ້ວເນາະ. ເພິ່ນແຕ່ວ່າເລົ້າເຂົ້າເພິ່ນບໍ່ແມ່ນອອກງອກແລ້ວບໍ່ເນາະ. ຄືຈັ່ງວ່າຝົນຕົກແຮງພໍສົມຄວນເດ້ພີ່ນ້ອງເອີຍ ມື້ນີ້ລຸ້ນແບບນ້ຳຫົ່ງອະ ເປັນຕົມເລີຍແຫຼະພີ່ນ້ອງເອີຍເນາະ. ເຮືອນເພິ່ນກໍ ໂອ້ ຝົນຕົກລ້າງຂີ້ຕົມ ອັນລ້າງຂີ້ຝຸ່ນອອກຍັງກ້ຽງປານ ອັນ ສັງບານພີ່ນ້ອງເອີຍ. ຜູ້ແມງວັນຈັບກໍບໍ່ໄດ້ ຂອງກ້ຽງເພິ່ນ ບໍ່ໄດ້ທຳມະດາເນາະ. ພີ່ນ້ອງ ເລື່ອງນ້ຳນີ້ ນ້ຳຫົ່ງໄປເລີຍພີ່ນ້ອງເອີຍ. ຖືວ່າສົມຄວນຢູ່. ຫົວກົບເນາະ ມີແລ້ວພີ່ນ້ອງເອີຍ. ແຮ່ຊາຍເນາະ ເສົາກະລົງເປັນໜ້າທີ່ຮຽບຮ້ອຍ. ເອົາ ທໍ່ເພິ່ນລົງບໍ່? ໂອ້ ເປີດມັນກ່ອນພີ່ນ້ອງ ນ້ຳເຕັມບໍ່? ໂອ້ ທໍ່ລົງແລ້ວພີ່ນ້ອງເອີຍເນາະ. ທໍ່ລົງຮຽບຮ້ອຍ ເປັນທີ່ຮຽບຮ້ອຍເນາະ. ຜູ້ ຫ້ອງນ້ຳເພິ່ນ ຫ້ອງນ້ຳເພິ່ນເຮັດຜັກເຮັດໝີ່ຢູ່. ເນາະ ທາງລຸງໜວດມາແລ້ວ. ປະ ອອກໄປຕ້ອນຮັບລຸງໜວດກ່ອນກໍໄດ້ປະເນາະ. ເອົ້າ ສະບາຍດີເດີ ບ່າວເຜິ້ງ ນ້ອງເຄີຍຫຼ້າ ສາວນ້ຳເພິ່ນ. ລຸງໜວດນຳເນາະ. ອໍ ຄົນລຸກຄົນບັ່ນມືຈົນແດ່ດຳແທ້ນີ້. ໂອ້ຍ ໂອ້ຍເນາະ. ສະບາຍດີເດີ ທາງບ່າວເຜິ້ງ ນ້ອງເຄີຍຫຼ້າເພິ່ນເນາະ. ມື້ນີ້ກໍນີ້ແຫຼະ ເດີນທາງມາສີ່ຄົນພີ່ນ້ອງເນາະ. ຮະ ສີ່ໜຸ່ມກະຊຸ່ມກະຊວຍມື້ນີ້ ມາພ້ອມທັງອ້າຍໃຫຍ່ຂອງເຮົາເນາະ ທັງລຸງໜວດເພິ່ນ. ໂດຍ ມາກັບອັດສີ່ມື້ນີ້ ແຕ່ເກົ່າອັດສາມເນາະ. ແຕ່ເກົ່າອັດສາມ ມື້ນີ້ອັດສີ່ ມື້ນີ້ອັດສີ່. ໂດຍ ທາງບ່າວບຸນບ້ານປ່າເພິ່ນ ທາງແມ່ນ້ອງວາດເພິ່ນບໍ່ສະບາຍ ໂດຍ ພີ່ນ້ອງເອີຍ ລຸງໜວດກໍເລີຍ ອຸ່ນນຳກ່ອນເນາະ. ແມ່ນ ເພິ່ນກໍຢ້ານວ່າທຳ ໄປ ໄຂ່ກາງຄ່ຳກາງຄືນເນາະ. ໂດຍ. ໄປຫັ້ນມານີ້ຍາກພີ່ນ້ອງເອີຍ. ໂດຍ. ເນາະ. ເອົ້າ ຄືວ່າອັນທາງບ່າວເຜິ້ງເຄີຍຫຼ້າກໍຢາກໄດ້ຍິນ ຢາກຮັບຟັງນຳແຫຼະ ຄືວ່າມີຂ່າວດີມາແຈ້ງນ້ອງນ້ຳ. ຂ່າວດີບໍ່? ໂດຍ ມີບໍ່ຂ່າວດີກັນນະ? ມີແຫຼະ. ທາງບ່າວເຜິ້ງບໍ່ມີເດ້. ຮະ? ທາງບ່າວເຜິ້ງບໍ່ມີຂ່າວດີ. ຍັງບໍ່ມີບໍ່? ໂດຍ. ໂອ້ ເນາະ ມີແຕ່ເຫື່ອແຕ່ແຮງນີ້ແຫຼະພີ່ນ້ອງເອີຍ ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກມຸມມອງໜຶ່ງກໍແລ້ວກັນພີ່ນ້ອງເນາະ. ສູ້ໆ ໂດຍ ເນາະ ດຽວກໍມີມາເນາະ ໂດຍ ພີ່ນ້ອງ ໂດຍເນາະ ເອົາໃຈຊ່ອຍບ່າວເຜິ້ງເນາະ. ໂດຍ ແລ້ວກໍຍັງ ເພິ່ນກໍຄືກັບລຸງໜວດເນາະພີ່ນ້ອງ ເພິ່ນກໍຍັງບໍ່ມີເງິນເດືອນ ໂດຍ ຈາກຢູທູບຄືກັນພີ່ນ້ອງເອີຍ ແຕ່ວ່າຕ່າງຄົນກໍຕ່າງຍັງບໍ່ໄດ້ເນາະ. ໂດຍ. ຍັງແບບ ລຸງໜວດກໍຍັງບໍ່? ຍັງເລີຍ. ຍັງບໍ່ທັນໄດ້ໄປພິນຊ້ຳເນາະ. ຍັງບໍ່ໄດ້ຫຍັງເລີຍ ຍັງແບບ ເອີ້ນວ່າຈັ່ງໃດ ຍັງຜ່ານນ້ອງຢູ່. ຍັງຜ່ານ ຄືວ່າບໍ່ຜ່ານເນາະ. ເອົາຜ່ານແລ້ວ ອາໄສແຕ່ເງິນເພິ່ນເນາະ. ຢືມທຶນກ່ອນຊິວ່າ ກໍເພິ່ນຄືກັນພີ່ນ້ອງເນາະ ຍັງອັນອາໄສລຸງເພິ່ນຢູ່ ກັບທາງບ່າວບຸນເພິ່ນຢູ່ເນາະພີ່ນ້ອງເອີຍ. ຈັ່ງໃດກໍສູ້ໆໄປນຳກັນເຮົາເນາະລຸງໜວດ. ໂດຍ. ໄປ ເອົ້າ ພ້ອມແລ້ວບໍ່ ແຈ້ງຂ່າວດີ ທາງຂ້ອຍຕື່ນເຕັ້ນແທນໄດ້ເດ້. ຮະ? ຂ້ອຍກໍຕື່ນເຕັ້ນ ແລ້ວ. ຍັງແຫຼະ. ກ້ອງມາ ເອົ້າ ໄປ ໄປບອກ ໄປອັນແຈ້ງຂ່າວດີນ້ອງເພິ່ນເນາະ. ຍັງ ຖາມເພິ່ນກ່ອນ. ຖາມເພິ່ນ ແມ່ນເນາະ ໃໝ່. ເອີ ຂຸດຜັກຂຸດໝີ່ແລ້ວເນາະ. ໂດຍ. ມານີ້ໃຫຍ່ ຜັກເພິ່ນກໍໄດ້ ໂອ້ ແຊບໃຈຊິໄດ້ກິນເດ້ນີ້. ໄດ້ກິນຫຼາຍເທື່ອແລ້ວ. ຮະ? ໄດ້ກິນເລີຍ. ໂອ້ ພໍດີເລີຍ. ຜັກບົວເດ້ລຸງເນາະ. ຫື? ຜັກບົວເພິ່ນກິນຫຼາຍເທື່ອແລ້ວເພິ່ນວ່າ. ບໍ່? ແມ່ນ. ແມ່ນແຕ່ເກັບໄປຄັນສົມຜັກແລ້ວມັນລົ້ມ ມັນເສຍດາຍເນາະ ຍັງຖິ້ມເນາະ. ມີອັນທາງທີມງານເຂົາມາແຈ້ງຂ່າວດີເລື່ອງຫ້ອງນ້ຳມີແລ້ວບໍ່? ຍັງ. ຍັງບໍ່ມີບໍ່? ໂດຍ. ໂອ້ ໃຜເອົາລົງໃຫ້ເຈົ້າບໍ່ນະ? ຫາຄົນແຖວບ້ານນີ້ເອົາລົງ ເມື່ອວານນີ້. ອໍ ລົງໄປນີ້ ລົງໄປຫຼິ້ນໄປຫຍັງນີ້ລະ? ຫຶ? ຢ່າລົງໄປນັ່ງຫຼິ້ນນີ້ວະ ຢ່າວ່າລົງໄປຖ່າຍກ່ອນບໍ່ໄຫວເດ້. ບໍ່ ໄປ ເນາະ ຍັງບໍ່ມີຕິ? ໂດຍ. ບໍ່ມີກະຊິວ່າຈັ່ງໃດບາດນີ້ ເຮັດຈັ່ງໃດບາດນີ້ບໍ່ມີ? ບໍ່ຮູ້. ອ້າວເນາະ. ໂອ້ ເປັນຂອງຄອຍຖ່າຍອີກບໍ່? ຮະ? ເປັນຂອງຄອຍຖ່າຍອີກບໍ່? ຄອຍແຫຼະ ຟືນໄຟເພິ່ນເດ້ຊະ? ຍັງ. ຍັງບໍ່ມາເນາະ. ໂດຍ. ໂອ້ເນາະ ເພິ່ນໄປຫຼິ້ນສົງການ ທັນໄດ້ອັນນັ້ນບໍ່? ທັນໄດ້ຫຍັງ ເພິ່ນເອີ້ນວ່າຈັ່ງໃດ? ທັນໄດ້ອັນ ຫາຍເມື່ອຍເນາະ. ຍັງບໍ່ທັນຟື້ນບໍ່ເນາະ? ເອີ ຫາຍເມື່ອຍຈາກການຫຼິ້ນນ້ຳຫຼິ້ນໃນ. ທີມງານຊ່າງເພິ່ນນະເດ້ ຊ່າງໄຟເດ້. ໂດຍ ໂດຍ ໂດຍ. ແມ່ນວ່າ ຄືຈັ່ງວ່າກະຫຶງຢູ່ເດ້ເນາະ ປົກກະຕິຄືຈັ່ງວ່າສັ່ງປຶບປັບໆເນາະ. ທາງບ້ານເຮົາເພິ່ນນັ້ນຕ້ອງສົ່ງເລື່ອງຂຶ້ນໄປອີກໄດ໋ ເອົາມິເຕີໄຟກໍໄດ້ນະ. ຈັ່ງວ່າເດ້ ຫາກເຫັນທາງເຮືອນອື່ນເດ້ຊະ ຄືວ່າບໍ່ໄດ້ຫຶງ ຫຼືວ່າສັ່ງກ່ອນໜ້ານັ້ນແລ້ວຄ່ອຍນັ້ນບໍ່? ສັ່ງກ່ອນໜ້ານັ້ນແລ້ວ. ໂອ້ ຊະເນາະ ຄຳວ່າບໍ່ຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ບາງເທື່ອກໍບໍ່ຮູ້ຄວາມຮູ້ເທົ່າບໍ່ເຖິງການກໍວ່າໄປເນາະພີ່ນ້ອງ. ໂອ້ ເພິ່ນລະລົງຮຽບຮ້ອຍເນາະ. ໄປ ໂດຍ. ແຈ້ງບໍ່ ບ່າວເຜິ້ງ? ໄດ້ຢູ່ ໄດ້ເນາະ. ໂອ້ ໃຈເຢັນເດີລູກ ຄ່ອຍເປີດເດ້. ເຮັດດີເດີ ຕົກ. ເປີດເບິ່ງແລ້ວກິນນີ້. ເປີດດີບໍ່? ມັນເປີດດີ ຈັກທໍ່ ສີ່ທໍ່ ສີ່ທໍ່ເນາະ. ໂອ້ ເລິກກະຖືວ່າໂອເຄເນາະພີ່ນ້ອງ ແຕ່ວ່າຄືຊິບໍ່ວ່າໄມ້ກາຍແລ້ວ ຄືລຸງວ່າບໍ່ເອົາເດ້ ມື້ເພິ່ນສ້າງ ບໍ່ໄດ້ເດ້ເນາະ. ສ້າງເພິ່ນໜີໂຕນຄ້າຍເດ້. ເອົາຂຸມເລິກໆໄປໜ້ອຍໜຶ່ງເນາະລຸງໜວດເນາະ. ຮະ? ຂຸມເລິກໆລົງໄປໜ້ອຍ ກະຖ້ານ້ຳບໍ່ອອກບໍ່ກະໂອເຄ ຖ້າບ້ານທີ່ນ້ຳບໍ່ອອກບໍ່ອອກຫຍັງນະ ແຕ່ວ່າເປັນບ້ານທີ່ນ້ຳອອກບໍ່ນີ້ກະ ເຕັມໄວ້ເນາະ. ຄືເວົ້າຢູ່ ມັນເປັນບາງຈຸດບາງໝ່ອງນະ. ໂດຍ ຢູ່ນີ້ຄືຊິບໍ່ມີແລ້ວເນາະພີ່ນ້ອງ ເພາະຢູ່ຫົວໂພນແດ່ ຢູ່ນີ້ນີ້ຄືຊິບໍ່ປານໃດເບິ່ງນີ້. ໂດຍ ແລງໆ ເພາະວ່າ ຄັນຍາມຝົນມັນກະຊິອອກກະຕາມລະດູປົກກະຕິ ແຕ່ບາງໝ່ອງນີ້ມັນບໍ່ໄດ້ອອກແບບຊັ້ນເດ້ ມັນຊິອອກແບບ ໄຫຼເລີຍບໍ່? ຄືແບບວ່າຮອດຍາມລະດູຝົນ ນ້ຳອອກບໍ່ແມ່ນບໍ່ ເພື່ອມັນຊິແຫ້ງອີກທີນັ້ນ ແບບໝູ່ແຫ້ງແລ້ວເພິ່ນບໍ່ແຫ້ງຫັ້ນນະ. ໂດຍ ໆ ແຕ່ອັນນີ້ອາດຊິບໍ່ເປັນອັນນັ້ນ ເພາະມັນເປັນດິນອັນນີ້. ແມ່ນ ດິນມັນແຂງ ດິນດານ ດິນດານນີ້ ເນາະ. ບໍ່ ອັນນີ້ດິນດານເດ້ ດິນດານ. ແມ່ນ ດິນດານກໍໜຽວໆແບບໜຶ່ງນັ້ນ. ດິນດານນີ້ກໍແຂງເປັນກ້ອນຄືດິນດາກ ແຕ່ບໍ່ແມ່ນດິນດາກເນາະ. ແມ່ນ ຖືກນ້ຳນີ້ກໍເປື່ອຍ ອັນດິນນີ້ຝົນຟ້າບໍ່ໄດ້ເດ້ ແບບນີ້ເປັນກ້ອນ ຄືຊິໄດ້. ເອົາ ພໍ່ແມ່ເຈົ້າໄປໃສເບິດລະ? ໄປ ໄປນອນຢູ່ພູພຸ້ນ. ຮະ? ໄປນອນຢູ່ພູ. ນອນຢູ່ພູ? ໂດຍ. ນອນຫຍັງນະ? ໄປເຮັດໄຮ່. ມັນໄກ ຈັ່ງໄປ ນອນຢູ່ຜູ້ດຽວບໍ່ນີ້? ກັບນ້ອງ. ບໍ່ ນຶກວ່ານອນຢູ່ຜູ້ດຽວ ຈະລັກຜູ້ບ່າວຜູ້ຫຍັງຂຶ້ນມາ. ບໍ່ ໃຜຊິລັກຜູ້ບ່າວ ຜູ້ບ່າວກໍບໍ່ມີ ໃຜຊິ ບໍ່ມີຕິ. ແມ່ນ. ໂອ້ເນາະ ຢ່າວ່າຫ້ອງນ້ຳຢາກໄດ້ເນາະ. ຢາກໄດ້ແຫຼະ ຄັນມີ. ຢາກໄດ້ເນາະ ຄັນມີເນາະ. ໂດຍ. ເອົາ ຄັນຢາກໄດ້ດີກະ ລຸງໜວດກໍຊິໄດ້ເນາະ ເປີດເຜີຍພີ່ນ້ອງເອີຍ. ມື້ນີ້ລຸງໜວດກໍຈະໄດ້ມາແຈ້ງຂ່າວດີ ເລື່ອງຫ້ອງນ້ຳ ທັງເລື່ອງຄ່ານະ ຄ່າຊ່າງ. ໂດຍ. ແລ້ວກໍຄ່າແຜ່ນອາລູຊິງ. ໂດຍ. ໄມ້ 5 ຄູນ 10 ເນາະ. ໂດຍ. ພີ່ນ້ອງ 5 ຄູນ 10 ນີ້ ເບິດບໍ່? ກະ ທີ່ໄລ່ມານີ້ ແມ່ນ ສ່ວນນີ້ກະຮັບສ່ວນນີ້ແຫຼະ ເພາະວ່າສ່ວນທີ່ເຫຼືອກ່ອນໜ້ານັ້ນ ທາງບ່າວຊຽງເພິ່ນ ໂດຍ ເຄຍຮຽບຮ້ອຍແລ້ວ. ໂດຍ ເນາະ ແມ່ນບໍ່? ໂດຍ. ແມ່ນ ຄືເພາະວ່າທັງຖາມບ່າວຊຽງແລ້ວ ເພາະວ່າເຫຼືອແຄ່ໄມ້ ໄມ້ນີ້ກະບໍ່ເກີນ ໄມ້ 3 ແມັດປາຍເນາະ ກະຊິຢູ່ລະຫວ່າງປະມານຮອດ 10 ເຊັນນະ ປະມານນີ້ແຫຼະ ໜ້າຊິບໍ່ຮອດດອກ ເພາະຫ້ອງນ້ຳນ້ອຍໆໜຶ່ງ. ໂດຍ ເນາະ ທາງອັນລຸງໜວດມີໄມ້ ແລ້ວກະແຜ່ນລູຊິງ. ແມ່ນ ແລະ ງົບນີ້ມີຢູ່ 15,000 ເນາະ. ໂດຍ. ທີ່ວ່າເຂົ້າມາສົມທົບ ເປັນຄ່າສ້າງ ຄ່າຊື້ອາໄຫຼ່ສ່ວນໜຶ່ງເນາະ. ໂດຍ. ເຂົ້າມາທາງສົມທົບກັບທາງບ່າວຊຽງເນາະ. ໂດຍ. ກະຖ້າວ່າພໍກະ ຫຼືບໍ່ພໍຈັ່ງໃດກະ ດຽວທາງພໍ່ເພິ່ນກະຊິເບິ່ງອີກເທື່ອໜຶ່ງເພິ່ນວ່າ. ໂດຍ. ເນາະ ແຕ່ວ່າເພິ່ນກະເອົາມາໃຫ້ກ່ອນສ່ວນໜຶ່ງເນາະ. ໂດຍ. ສ່ວນທີ່ວ່າກະລໍລຸ້ນເບິ່ງພີ່ນ້ອງວ່າຊິໄດ້ສ່ຳໃດເນາະ ເພາະວ່າຄ່າສ້າງນັ້ນ ຖາມທາງບ່າວຊຽງເພິ່ນວ່າປະມານ 4 ລ້ານ. ໂດຍ. ເນາະ ຄ່າສ້າງ ແຕ່ກະ ຄ່າແຜ່ນລູຊິງອີກເນາະບັດນີ້. ແມ່ນ. ຈັກຊິພໍຫຼືບໍ່ ຫຼືແນວໃດກະ ຖ້າວ່າ ລຸ້ນໄປກັນອີກເທົ່ານັ້ນແຫຼະນີ້. ຖ້າວ່າບໍ່ພໍກະບໍ່ຫຼາຍເນາະ. ໂດຍ. ເຫຼືອກະບໍ່ຫຼາຍ ກະຊິປະມານນີ້ ກະຊິຂາດເຫຼືອແຕ່ຫີນຊາຍນີ້ແຫຼະບັດນີ້. ກະຫີນຊາຍໜ້າຊິພໍຢູ່ມາເນາະ. ຊາຍນີ້ບໍ່ພໍແລ້ວ. ຖ້າບໍ່ພໍກະເຮົາຕ້ອງຊື້ເປັນສອບເປັນຫຍັງໄປ ເພາະວ່າ ໂດຍ ເຈົ້າຊິຊື້ມາເປັນລົດກະບໍ່ໄດ້ແລ້ວບັດນີ້. ເຫຼືອອີກບັດນີ້ເນາະ. ເຂົາຊື້ມາເດັກໆນ້ອຍໆ ຊື້ມາເປັນລົດໄປໃຊ້ໜ້ອຍດຽວເນາະ ສົມມຸດເນາະ. ແມ່ນ ຄັນວ່າມີອັນໃດອີກກະຊິເທກັນປົງກັນເປື້ອນໃຫ້ນ້ອງເພິ່ນບໍ່ ຫຼືຈັ່ງໃດກະຕິດຕາມເບິ່ງໄປນຳກັນນີ້ແຫຼະພີ່ນ້ອງເນາະ. ດຽວແລເບິ່ງຕາມງົບປະມານເພິ່ນໃຫ້ມານີ້ແຫຼະ. ບໍ່ ໂຕນັ້ນເອົາໄວ້ກ່ອນ ແຕ່ນະ ເອົາເວົ້າເລື່ອງໂຕທີ່ອັນຫ້ອງນ້ຳກ່ອນ. ໂດຍ. ເນາະ ເພາະວ່າເອົາໂຕນີ້ໃຫ້ມັນຜ່ານໄປກ່ອນ ໃຫ້ມັນເສັດສິ້ນຈາກໂຕທີ່ຫ້ອງນ້ຳກ່ອນເນາະ ໂດຍ ໂຕທີ່ເພິ່ນມອບໝາຍມາກ່ອນ. ໂຕທີ່ວ່ານັ້ນ ດຽວຖ້າວ່າມີກະຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ເພາະວ່າມັນຍັງບໍ່ມີ ເຮົາມະໂນໄປເອງບໍ່ໄດ້ດອກເນາະ. ໂດຍ. ຖ້າວ່າມີຜູ້ໃຫຍ່ເພິ່ນຍັງນັ້ນກະຈັ່ງວ່າກັນອີກ. ໂດຍ. ແຕ່ວ່າຮັບໜ້າທີ່ສ່ວນຫ້ອງນ້ຳກ່ອນ. ຈ້າ ຈ້າ. ເງິນ ເປັນເງິນ 15,000 ພີ່ນ້ອງ. ແຕ່ທີນີ້ໃຫ້ນ້ອງນ້ຳເບິ່ງຄືເກົ່າ. ໂດຍ. ເນາະ ຫຼືວ່ານ້ອງນ້ຳຊິໄປຊື້ເອງບໍ່? ບໍ່ ເຈົ້າຊິຊື້ເອງແລ້ວລຸງລະຊິໃຫ້ເຈົ້າ ເອົາບໍ່? ບໍ່. ລຸງໜວດ ເອົາເປັນເງິນກີບ ຮ້ານຄ້າເນາະ ເພິ່ນເອີ້ນຮ້ານຄ້າເນາະ. ໂດຍ. ທີ່ວ່າເພິ່ນແລກເງິນ ແລກເງິນຕາ ພີ່ນ້ອງ. ໂດຍ. 15,000 ບາດ ເງິນບາດ. ໂດຍ. ຕໍ່ເງິນກີບ 9,355,000 ກີບນີ້ພີ່ນ້ອງ. ໂດຍ. ໃຫ້ທາງນ້ອງນ້ຳເພິ່ນຈັບເບິ່ງກ່ອນນະ ເພື່ອວ່າພໍເປັນນັ້ນເນາະ. ຫົວໃຈກະຊຸ່ມກະຊວຍແດ່ເນາະ. ແມ່ນ ຄືອອກ ເຫັນບໍ່? ອັນ ເຄີຍໄດ້ຢູ່ບໍ່ນ້ອງນ້ຳ ເງິນ 9 ລ້ານ? ທາງບໍ່ເພິ່ງບໍ່ເຄີຍໄດ້ຈັກເທື່ອເດ້ນີ້. ຍັງ. ຈັບເອົາເລີຍ. ໂດຍ. ເນາະ ອັນນີ້ ສັ່ນເລີຍມື ເນາະ. ເອົາໄປບຸນ ໄປຫຼິ້ນສົງການໄດ້ຊ່ຳນີ້ບໍ່? 100,000 ແສນໜຶ່ງ ແສນໜຶ່ງນີ້ເນາະ. ໄດ້ຊ່ຳນີ້ບຸນແລ້ວ. ໂອ້ຍ ໄດ້ 100,000 ຊື່ໆ ໄປຫຼິ້ນສົງການເກີບກະຂາດ. ເກີບກະຂາດ. ແມ່ນ. ເອົ້າ ໄດ້ 100,000 ຢືມເງິນລະໜ້ອຍເດ້. ຢືມເງິນລະໜ້ອຍອີກ. ໂດຍ. ເກີບຂາດ ຢືມເງິນປ້າ. ເອົ້າ ປ້າ ລຸງໜວດໃຫ້ຢືມ ມາໃສ່ ເນາະ. ເນາະ ເອົາ ນີ້ກະຄືຈຳນວນເງິນທີ່ວ່າທາງພໍ່ເພິ່ນ ໂດຍ ຝາກມາສົດມາຊ່ອຍ ເຫັນວ່າທາງຫ້ອງນ້ຳເພິ່ນວ່າກະຄືຈັ່ງເພິ່ນກະເບິ່ງແລ້ວເນາະວ່າ ໂອ້ ກະຍັງຢູ່ ຍັງບໍ່ມີໃຜເຂົ້າມາເນາະ ເພິ່ນກະເລີຍໃຫ້ລຸງໜວດ ຝາກມາໃຫ້ເປັນລຸງໜວດເປັນສະພານບຸນໃຫ້. ໂດຍ. ກະມີຢ່າງກະຄືເກົ່າ ທາງພໍ່ອຸດົມ. ໂດຍ. ນ້ອງນ້ຳຮູ້ດີເນາະ. ໂດຍ. ກະມີແຕ່ໃຫ້ເຈົ້າເດີ ອວຍພອນ ໂດຍ ອວຍໄຊໃຫ້ທາງພໍ່ເພິ່ນ. ໂດຍ. ເພາະເພິ່ນນັ່ງເບິ່ງ ຍິ້ມເປີຍເປີຍຢູ່ແລ້ວຫະ. ຂອບໃຈທາງພໍ່ພອນ ເພິ່ນ ພໍ່ອຸດົມ. ໂອ້ ຂອບໃຈທາງພໍ່ອຸດົມເດີ ທີ່ຊົດຊ່ອຍຕະຫຼອດນ້ອງນ້ຳ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ສາທຸ. ເອົາ ຂອບໃຈທາງລຸງໂນດນຳເດີ ກັບບ່າວເພິ່ງນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ສາທຸເນາະ. ເອົາ ກະໃນນາມລຸງໜວດ ທີ່ວ່າທາງພໍ່ເພິ່ນ ພໍ່ອຸດົມເນາະ ເພິ່ນກະໄວ້ວາງໃຈໃຫ້ລຸງໜວດມາເປັນສະພານໃຫ້ພັນບຸນ ໃຫ້ທາງຄອບຄົວຂອງນ້ອງນ້ຳເນາະ ເພື່ອວ່າມາສ້າງຫ້ອງນ້ຳໃຫ້ມັນແລ້ວມັນທົ່ວເນາະ. ກະຈຳນວນເງິນນີ້ກະ ຖ້າວ່າທາງພໍ່ເພິ່ນວ່າ ຖ້າວ່າມັນບໍ່ພໍ ເພິ່ນກະຊິຍັງວ່າອີກເທື່ອໜຶ່ງເນາະ ຖ້າວ່າແນວໃດກະຍັງວ່າກັນ ເພິ່ນວ່າເນາະ. ແຕ່ເພິ່ນກະຝາກມາເປັນສ່ວນໜຶ່ງກ່ອນ ເພິ່ນວ່າ ແປວ່າຄຳເຫຼືອກະບໍ່ຫຼາຍ ບໍ່ພໍກະບໍ່ຫຼາຍເນາະ. ຄິດວ່າເພິ່ນຍັງຢູ່ລະຫວ່າງກ້ຳກຶ່ງເນາະພີ່ນ້ອງ. ກະຕ້ອງບຸນ ທາງລຸງໜວດກະຂໍຂອບບຸນຂອບຄຸນທາງພໍ່ອີກທີເນາະ ທີ່ວ່າໄດ້ຝາກເງິນມາຊົດມາຊ່ອຍ ທີ່ໄວ້ວາງໃຈໃຫ້ກັບທາງລຸງໜວດ ທີ່ເປັນສະພານບຸນໃຫ້ ແລ້ວກະໃຫ້ພໍ່ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆປັງໆເດີພໍ່ເດີ ໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານດົນໆນານໆ ຊິຂຶ້ນເໜືອລ່ອງໃຕ້ ໃຫ້ຕະຫຼອດປອດໄພ ເຮັດທຸລະກິດການງານຫຍັງກະໃຫ້ຮຸ່ງເຮືອງຈະເລີນກ້າວໜ້າເດີພໍ່ເດີ ຊີວິດ. ສາທຸເນາະ. ຖ້າວ່າລູກເວົ້າຜິດພາດປະການໃດ ຂໍໂທດຂໍອະໄພນຳພໍ່ເດີ. ກະເກັບໄວ້ຄືເກົ່າເນາະ. ໂດຍ. ໃຫ້ນ້ອງນ້ຳໄປຊື້ກະຄືຊິບໍ່ແລ້ວອີກເນາະ. ແມ່ນ. ເອົາ ບາດນີ້ຂອບໃຈທາງບ່າວເພິ່ງເດີ. ໂດຍ ໂດຍ. ເນາະ ທີ່ເພິ່ນຈັບໄມໃຫ້ລຸງໜວດເນາະ. ຈັບກ້ອງ. ເອີ ຈັບກ້ອງ. ບໍ່ແມ່ນຈັບໄມ ຈັບໄມ. ເນາະ ທາງເຮົາກະຊິຂໍໂຕລາທາງນ້ອງນ້ຳກ່ອນພີ່ນ້ອງ. ເຮີ້ຍເນາະ ຝົນກະຕົກ ແຮງບໍ່? ບໍ່ໄດ້ແຮງ. ບໍ່ແຮງຕິ? ໂດຍ. ເບິ່ງຄືນ້ຳຫົງນ້ຳຫຍັງຈັ່ງຊີ້ນັ້ນແທ້. ມັນບໍ່ໄດ້ແຮງ. ແຊບບໍ່ລຸງໜວດ ຜັກໂຕຂ້ອຍຝາກ? ແຊບ ແຊບຢູ່. ໂດຍ ແຕ່ມັນໜ້ອຍ. ອັນນີ້ນ້ອງ ອັນນີ້ລຸງຫຍອກເດີ. ໂດຍ ລຸງກໍຫຍອກແຊວຊື່ ແຊບ ແຊບເນາະ. ຜັກມັນອອກຂົມໆໜ້ອຍໆເນາະ. ໂດຍ. ຂົມໆແຫຼ້ມໆ ຫຼືວ່າມັນປົນກັບຜັກກະຈອງບໍ່? ແມ່ນ ຜັກໂຕນັ້ນມັນຂົມ ຜັກໂຕນັ້ນມັນບໍ່ຂົມ ຢ້ານລຸງປົນກັນ. ແມ່ນ. ມັນປົນກັນຈັ່ງຂົມ. ກະເຂົ້າທ່າ ຂົມໆ ອອກ ເວົ້າງ່າຍກະໂອເຄ. ໂດຍ. ລຸງໜວດກະ ແຕ່ວ່າເຮົາກິນດິບໄດ້ບໍ່? ກິນດິບຜັກໂຕນັ້ນໄດ້ ຜັກໂຕມັນມີອັນນັ້ນ ໂຕເປັນໜາມນັ້ນ ເຂົາວ່າກິນບໍ່ໄດ້ ມັນຄັນ. ຜັກກະຈອງນັ້ນເຂົາວ່າກິນໄດ້. ອໍ ແຕ່ວ່າຜັກອັນ ຜັກຫຍັງ ຜັກໂຕກະແມ່ນໂຕຍາວໆ ມັນມີໜາມ. ຜັກກະຈອງກິນໄດ້ ແຕ່ຜັກອັນ ຜັກໜາມນີ້ກິນບໍ່ໄດ້ເນາະ. ໂດຍ ຜັກໜາມມັນກິນບໍ່ໄດ້ ກິນດິບ. ແລ້ວໃຜເອົາລົງນີ້ ທັງພໍ່ເຈົ້າກັບ ໝູ່ຄູ່ແຖວບ້ານນີ້. ເນາະ ແລ້ວແຖວບ້ານນີ້ເພິ່ນມີ ເຈົ້າຮູ້ຈັກໃຜນີ້ ມີຊ່າງມີຫຍັງບໍ່? ບໍ່ຮູ້. ເຈົ້າບໍ່ຮູ້ເນາະ. ໂດຍ. ເຮືອນເຈົ້າບໍ່ຮົ່ວລະຫວາບໍ່? ບໍ່ ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວຕິ? ນຶກວ່າເຮືອນຮົ່ວເນາະ. ມາກະຍັງສວຍງາມຄືເກົ່າເນາະ ພີ່ນ້ອງ. ທາງຫ້ອງນ້ຳ ໄປນອນຢູ່ ບໍ່ໄດ້ ເປັນຫຍັງບໍ່? ຮະ? ຝົນແຮງບໍ່? ຄືເຂົາເມືອຄືນ. ໂອ້ ຝົນ ຢ້ານຝົນແຮງແລ້ວຢູ່ພູພຸ້ນ. ແບບຕົກມື້ນີ້ແຫຼະຫວານີ້. ແມ່ນ ມັນຕິດກັບເຂດອັນນັ້ນ ເຂດບາງເບັງ ແມ່ນຢ້ານມັນແຮງ. ເຂົາມາຄືນ. ເຂດຂ້ອຍເຮັດໄຮ່ນັ້ນຕິດກັບເຂດບາງເບັງພຸ້ນ. ເຫັນເລີຍ ເນາະ. ເຈົ້າສົງການໄປທາງໃດ? ຮອດໃສ? ນ້ຳເຊ. ນ້ຳເຊ ນ້ຳເຊ ຢູ່ ມັນຢູ່ເຊໂປນພຸ້ນ. ອໍ ເຊບັ້ງຫຽງຫວາ? ໂດຍ ເຊ. ແມ່ນເນາະ ເພິ່ນໝ່ອງນັ້ນເພິ່ນເປັນສະຖານທີ່ ເປີດເປັນສະຖານທີ່ທ່ອງທ່ຽວພີ່ນ້ອງເອີຍ. ເພາະວ່າເພິ່ນກະມ່ວນຢູ່ດອກເນາະ. ຫາກແຕ່ວ່າເສຍຢ່າງໜຶ່ງເນາະ ເກີບຂາດເນາະ. ແມ່ນ. ເຮີ້ຍ ເຮົາຈະເປັນຕາອີ່ຕົນນ້ອງເພິ່ນພີ່ນ້ອງເອີຍ ເກີບຂາດ. ເອີຍ ລະຫຍັງປາ. ອ້າວ ທາງພໍ່ເພິ່ນມາພໍດີເນາະ ໄດ້ຫຍັງບາດນີ້ ຫິ້ວຫຍັງມານະ? ບໍ່ ກັບຄືນແຕ່ໄຮ່ໄປບໍ່ໄດ້. ໂອ້ ຝົນມັນແຮງ. ມັນອັນນັ້ນ ມັນ ໄປເມຍ ເມຍເລີຍ ທັບໝົດ. ໂອ້ ເອົາ ສະບາຍດີເດີພໍ່ເດີ. ໂດຍ ໂດຍ ສະບາຍດີແມ່ເດີ. ປ້າ ມາຫອບຫຼັງພຶບມາຈັງເນາະ. ທັບໝົດແລ້ວ ໄປບໍ່ໄດ້. ມື້ອື່ນອີກ ມື້ອື່ນ. ແມ່ນ. ໂອ້ ມັນລົມມັນແຮງຢູ່ພູພຸ້ນ ມັນ ຕິດກັບເຂດບາງເບັງພຸ້ນ ໄກນີ້. ເອົາ ນີ້ຖືໄປນຳ ແຕ່ວ່າໄດ້ຖືກັບມາເນາະ. ຖືຕິບເຂົ້າເຕົ້ານ້ຳຂ້າງແນ່ເດ້ ເບິ່ງຫາ ໂອ້ ຕິບເຂົ້າພ້າ ທັງພ້າທັງມີດເນາະພີ່ນ້ອງ. ໂອ້ຍເນາະ ໄປຕຸນເອົາພີ່ນ້ອງເອີຍ. ໂອ້ຍ ຮະ ກະມີແຕ່ວ່າເລື່ອງຄ່າງົບຫ້ອງນ້ຳເນາະ. ໂດຍ ກະຖືວ່າມີມາແລ້ວເນາະ. ໂດຍ ກະດີໃຈບໍ່ບັດນີ້? ດີໃຈແລະ ຍິ້ມຕະຫຼອດ. ດີໃຈເນາະ. ໂດຍ ຕະກີ້ ສະບາຍ ບໍ່ໄດ້ໄປປ່າອີກ. ວ່າ ໂດຍ ບໍ່ໄດ້ໄປປ່າໄດ້ບັດເນາະ. ແມ່ນ ມີແຕ່ເຈົ້າ ຮະ ລົງແຕ່ນັ້ນຮອດພີ້ ຕິດນັ້ນ ລົງແຕ່ເຮືອນ ຄັນຢາກເຈັບທ້ອງ ໄປແລ່ນຢູ່ພຸ້ນ. ແລ່ນເອົາ. ຍິ່ງກາງເວັນ ກາງເວັນກໍລຳບາກເນາະ ກາງຄືນກໍລຳບາກ. ລຳບາກໝ່ອງໃດເດີພີ່ນ້ອງ? ກາງເວັນກໍຢ້ານຄົນເຫັນກົ້ນເນາະ. ໂດຍ ກາງຄືນກໍຢ້ານຜີ ຢ້ານງູ ຢ້ານງູ ງູງຽວ ຂີ້ກະປອມ ຄົບອີກ. ແມ່ນ ຂີ້ເຂັບ ແມງງອດຫຼາຍ ເນາະ. ກໍລຳບາກທັງສອງທາງເນາະພີ່ນ້ອງ ເພາະວ່າຄືເວົ້າແຫຼະ ກໍຄືນ້ອງນ້ຳເວົ້າໃຫ້ຟັງເນາະ ແລ່ນ ລຸ້ນແລ່ນ ຖ້າວ່າ ເຫັນແລ້ວບໍ່ແລ່ນນັ້ນ ຂີ້ໃສ່ຊົງເລີຍ ເວລາເຈັບທ້ອງ. ແມ່ນເນາະພີ່ນ້ອງ ກໍເຂົ້າໃຈຢູ່ ເວລາເຮົາປວດໜັກແຮງໆເນາະ. ໂດຍ ເຈັບທ້ອງ ທ້ອງເສຍ ໂອ້ຍ ລຳບາກເລີຍພີ່ນ້ອງເອີຍ. ຍິ່ງໄກປ່າໄກຫຍັງ ກາງເວັນກະຄືເວົ້າຫັ້ນແຫຼະ ຄົນກະເພ້ນພ້ານເນາະ ເພື່ອໄປຮອດໝ່ອງປ່າເດິກ ໂອ້ຍ ແມ່ນ ຄືນ້ອງນ້ຳເວົ້າ ຂີ້ຊິສົ່ງພຸ້ນແຫຼະເນາະ. ໂດຍ ຖ້າເວົ້າຢ່າງໜຶ່ງກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ. ກາງຄືນກໍຢ້ານງູຢ້ານງຽວ ຂີ້ກະປອມ ຈັກຊິເອົາຈັ່ງໃດເນາະ. ໂດຍ ກະເວົ້າງ່າຍກະຍັງບໍ່ມີດີຈັກຢ່າງເນາະ. ໂດຍ ມີແຕ່ຄວາມລຳບາກ. ແມ່ນ ແຕ່ວ່າດຽວຕໍ່ໄປເຈົ້າຊິ ສະບາຍ ໃກ້ຊິສະບາຍແລ້ວແຫຼະເນາະ. ໂດຍ ຖືວ່າໄດ້ງົບມາແລ້ວເນາະພີ່ນ້ອງ ກໍໄດ້ແຈ້ງເພິ່ນໃຫ້ຮູ້ຊາບເດີ. ໂດຍ ເນາະ ກໍມີແຕ່ຫາຊ່າງບາດນີ້. ໂດຍ ເນາະ ມີໃຜເປັນຊ່າງ? ພໍ່ເຈົ້າຮູ້ບໍ່? ບໍ່ເປັນ ເຈັບ ພໍ່ຂ້ອຍບໍ່ເປັນ. ບໍ່ເປັນຕິ? ໂດຍ ພໍ່ເພິ່ນກໍບໍ່ເປັນເນາະ. ເອົາ ຮະ ກະຊັ້ນລຸງໜວດຈະໄດ້ຂໍຈົບຄລິບ ໂດຍ ລ່ຳລາເລີຍເນາະ ໃຫ້ນ້ອງນ້ຳເພິ່ນ ກິນເຂົ້າກິນນ້ຳກ່ອນ. ຮະ? ກິນເຂົ້າກິນນ້ຳກ່ອນ. ລຸງໜວດກິນແລ້ວ. ໂດຍ ກິນມານີ້ ມາໃໝ່ໆ ຮ້ອນໃໝ່ໆ ຮ້ອນເລີຍຕອນນີ້. ກິນທ້ອງຍັງບິງລຶງຢູ່ນີ້. ບໍ່ແມ່ນທ້ອງເດ້ພີ່ນ້ອງເອີຍ ອີ່ມເຂົ້າ. ໂອ້ ຍ ທາງລຸງເນາະ ສະບາຍດີ. ໂດຍ ທາງບ່າວບຸນສາລະວັນເພິ່ນ ມານຳກັນ. ຕັດຜົມຊົງໃໝ່ຫຼໍ່ ປ້າ ຫຼໍ່ບໍ່? ຫຼໍ່ ພີ່ນ້ອງ. ໂອ້ຍ ຂອບໃຈຫຼາຍ ໜວດກໍບໍ່ທຳມະດາເນາະ. ເປັນຈັ່ງໃດເນາະ ຄືວ່າມາຮອບນີ້ມີຂ່າວໆຈັ່ງໃດລຸງໜວດເອີຍເນາະ? ໂດຍ ເລື່ອງສຳລັບຄອບຄົວນ້ອງນ້ຳເພິ່ນ ກະລຸງໜວດໄດ້ແຈ້ງຄ່າສົມທົບ ເລື່ອງຄ່າຊ່າງ. ໂດຍ ຄ່າຊ່າງ ແລ້ວກະຄ່າອານຸຊິງກັບໄມ້ ສາມຢ່າງ. ຊ່າງ ຄ່າຊ່າງໃຫ້ນ້ອງນ້ຳ. ໂດຍ ແລ້ວກະແຜ່ນອາລູຊິງ. ໂດຍ ກັບໄມ້ ໄມ້. ໂອ້ຍ ມັນເກືອບຢູ່ແລ້ວແທ້ເນາະ. ຈັ່ງວ່າເງິນຈຳນວນ 15,000 ກະເປັນເງິນກີບ 9 ລ້ານປາຍເນາະ. ໂດຍ ເພາະວ່າຄືລຸງໜວດຖາມທາງບ່າວຊຽງເພິ່ນແລ້ວວ່າ ຂາດແຄ່ສາມຢ່າງນີ້. ລຸງໜວດກໍເລີຍແຈ້ງໄປທາງພໍ່ເພິ່ນວ່າເຫຼືອແຄ່ສາມຢ່າງ. ໂດຍ ແຕ່ວ່າ ຄິດວ່າໜ້າຈະພໍເນາະ. ໂດຍ ຖ້າວ່າບໍ່ພໍກໍບໍ່ຫຼາຍຂ້ອຍວ່າເນາະ ຄິດ ເພາະວ່າມັນໄປເຄິ່ງໜຶ່ງແລ້ວເນາະ. ແມ່ນແລ້ວ ແລ້ວຖ້າບໍ່ພໍຈັ່ງໃດກໍທາງພໍ່ເພິ່ນກໍວ່າ ດຽວເພິ່ນກໍນັ້ນອີກທີ. ໂດຍ ເພິ່ນກໍເບິ່ງຢູ່ເນາະ. ໂອ້ຍ ດີມົກດີໃຈນຳນ້ອງນ້ຳເພິ່ນເນາະ. ໂດຍ ວ່າເປັນຂ່າວດີເລີຍເດ້ນີ້ເນາະ. ໂດຍ ສຳລັບນ້ອງນ້ຳ ໂດຍ ໄດ້ຫ້ອງນ້ຳ. ເມື່ອກີ້ຍັງເວົ້າກັນຢູ່ເດ້. ປວດອັນທ້ອງມາ ບໍ່ໄດ້ແລ່ນເຂົ້າປ່າເພິ່ນວ່າ. ລຳບາກເດ້ ລຳບາກ ລະດູນີ້ນະ ເຂົ້າຝົນ ເອີຍ ຍາມຝົນເນາະ. ໂດຍ ກາງຄືນກໍລຳບາກ ກາງເວັນກໍລຳບາກ. ກາງເວັນກໍຄົນຫຼາຍເນາະ ເພ້ນພ້ານ ກາງຄືນມາຢ້ານງູອີກ. ເພາະວ່າຍາມຝົນຕົກລິນນີ້ ຄິດສະພາບເບິ່ງຢູ່ແລ້ວເນາະ. ໂອ້ຍ ລຳບາກຢູ່ນະ ຫຼາຍຢ່າງຢູ່ ໄດ້ພີ່ນ້ອງເອີຍເນາະ. ໂອ້ຍ ດີມົກດີໃຈນຳນ້ອງນ້ຳຫຼາຍໆ ແລ້ວກໍຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ. ໂດຍ ເນາະ ກະລຸງໜວດຊິຂໍລ່ຳລາເນາະ ມີແຕ່ໃຫ້ນ້ອງນ້ຳເພິ່ນເນາະ. ໂດຍ ສະບາຍດີ. ໂດຍ ຂອບໃຈເດີ. ໂດຍ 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 ເນາະ ພີ່ນ້ອງກະໄດ້ມາແຈ້ງຂ່າວດີໃຫ້ທາງນ້ອງນ້ຳເພິ່ນໃຫ້ຮູ້ໃຫ້ຊາບເນາະ ເລື່ອງຄ່າຊຸດຄ່າຊ່າງເນາະ. ຄ່າໄມ້ແຜ່ນອາລູຊິງສາມຢ່າງເນາະ ພີ່ນ້ອງເນາະ. ເຫຼືອແຕ່ຫາຊ່າງບາດນີ້ ພີ່ນ້ອງເອີຍເນາະ. ກະຄິດວ່າໜ້າຊິພຽງພໍຕໍ່ການໃຊ້ຈ່າຍຢູ່ພໍສົມຄວນຢູ່ເນາະ ພີ່ນ້ອງເນາະ. ກະເງິນກະຕົກຢູ່ເກືອບ 10 ລ້ານເນາະ ພີ່ນ້ອງເນາະ, 10 ລ້ານກີບເດີ ພີ່ນ້ອງເດີເນາະ. ເງິນບາດກະຕົກຢູ່ 15,000 ເນາະ ພີ່ນ້ອງ. ເຮືອນຊານເພິ່ນກະເພິ່ນດູແລກະຍັງສະອາດສະອ້ານເນາະ, ແຕ່ຍັງບໍ່ໄດ້ຂຶ້ນທາງເທິງ ພີ່ນ້ອງ. ຕຳຫຼວດມາຄ່ຳ ມັນກະຂຶ້ນໄປຢ້ານພາບມັນບໍ່ຄ່ອຍແຈ້ງນະ ພີ່ນ້ອງ. ມັນມືດ ໄຟບໍ່ທັນເຂົ້າເນາະ. ຕຳຫຼວດກະຂໍຂອບບຸນຂອບຄຸນທາງພໍ່ອຸດົມອີກເທື່ອໜຶ່ງເນາະ ທີ່ວ່າເພິ່ນໄດ້ຊົດໄດ້ຊ່ອຍ ຍື່ນມືເຂົ້າມາທາງຊ່ອຍເຫຼືອທາງຄອບຄົວຂອງນ້ອງນ້ຳເນາະ, ທີ່ວ່າເພິ່ນກະເຫັນອົກເຫັນໃຈທາງນ້ອງນ້ຳລຳບາກ, ເພິ່ນວ່າບໍ່ມີຫ້ອງນ້ຳຫ້ອງໃນເນາະ. ກະເພິ່ນກະເບິ່ງວ່າຄືຍັງບໍ່ເຫັນທາງຜູ້ໃຫຍ່ເພິ່ນເຂົ້າມາຈັກເທື່ອ ເພິ່ນວ່າ. ເອົ້າ ເພິ່ນກະເລີຍສົມທົບມາເປັນຄ່າຊ່າງເນາະ. ໃຫ້ພໍ່ຢູ່ດີມີແຮງເດີພໍ່ເດີ ເປັນຮົ່ມໂພຮົ່ມໄຊນຳລູກນຳຫຼານດົນນານໆເນາະ. ຊິຄິດສິ່ງໃດກະໃຫ້ສົມມຸ່ງໝັ້ນມາດປາດຖະໜາເດີພໍ່ເດີເນາະ. ສຳລັບຄລິບນີ້ລຸງຫຼ້າຈະຂໍລ່ຳລາເນາະ, ມີແຕ່ໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ. ຖ້າເບິ່ງຄລິບຈົບແລ້ວກະຝາກກົດໄລກົດແຊ ກົດເປັນກຳລັງໃຈໃຫ້ກັບທາງໜຸ່ມໜວດເດີ. ສິ່ງທີ່ຂາດບໍ່ໄດ້ເລີຍກະຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງ ແລະ ຮັບຊົມໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ສະບາຍດີ ບາຍບາຍ.